Nyob zoo ib tsoom niam txiv kwv tij neej tsa, hnub no kuv yuav rov qab los hais ib qho teeb meem tau tshwm sim nyob rau peb tug me nyuam ntxhais Hmoob uas tau tag lub neej txoj sia. Nyob rau thaum 18 moos los yog hnub tim 25 lub 10 hli xyoo 2017 dhau los no. Qhov teeb meem no tau tshwm sim nyob rau hauv Facebook los yog YouTube ntau kawg nkaus. Tus hais li cas los kuj muaj, tus hais tias yog noj khaub cij tuag los muaj, tus hais tias yog tus txiv lom los kuj muaj. Nyob rau hnub tim 4 lub 11 hlis xyoo 2017 los no, tus txiv nrog rau cov kwv tij lawv kuj tau los hais ib qho video uas hais txog txoj kev dawb huv los yog txoj kev ncaj ncees ntawm tus txiv no. Yog li ntawd ib tsoom phooj ywg nej sawv daws los peb kuj sib cog los saib qhov video. ອັນນີ້ຂໍແຈ້ງມໍລະນະກຳເດັກນ້ອຍສາມຄົນທີ່ໄດ້ເສຍຊີວິດຍ້ອນກິນເຂົ້າຈີ່ນີ້ ຕາມຄຳເຫດການທີ່ໄດ້ລົງເຟສບຸກທົ່ວປະເທດ ຫຼືວ່າທົ່ວໂລກ. ບາງຄົນນີ້ ເຫດການທີ່ເກີດຂຶ້ນບໍ່ໄດ້ຮູ້ເຖິງຫຍັງ ແຕ່ວ່າເຂົ້າໄປກ່ອນ ໂດຍບໍ່ໄດ້ຮັບອະນຸຍາດຈາກເຈົ້າໜ້າທີ່ ຫຼືວ່າອຳນາດການປົກຄອງ. ຈັ່ງຊັ້ນ ຂ້າພະເຈົ້າເປັນພໍ່ແມ່ພີ່ນ້ອງຂອງລູກຫຼານຂອງພວກນີ້ ຈັ່ງຊັ້ນ ຂ້າພະເຈົ້າຈຶ່ງຂໍແຈ້ງໃຫ້ທົ່ວໂລກຮູ້ວ່າ ເດັກນ້ອຍສາມຄົນນີ້ ພວກເຈົ້າ ຫຼື ຂ້ອຍນີ້ຕ້ອງຄິດວ່າ ໂຕເອງມາຂ້າລູກໂຕເອງນີ້ຊິມີບໍ່ ຫຼືວ່າມີແນວຄິດຊິມາຂ້າເພື່ອເມຍ ຈົ່ງແຕ່ລູກ ແຕ່ວ່າເມຍເອົາເຂົ້າຈີ່ໃຫ້ລູກກິນ ລູກຈຶ່ງຕາຍ ຍ້ອນຜົວ ຫຼືວ່າພໍ່ບໍ່ດີ. ຈັ່ງຊັ້ນ ຄຳເວົ້າໂຕນີ້ອາດຈະຊິບໍ່ມີ 100% ເດີ ເພາະວ່າໄລຍະທີ່ສົງໄສ ພວກເຮົາເປັນພີ່ນ້ອງຕ້ອງໄດ້ສອບສວນສືບສວນ ຫຼືວ່າຖາມຜູ້ຜົວເປັນຜົວ ແຕ່ວ່າລາວພວກເຮົາກໍບໍ່ໄດ້ເຊື່ອ ຫຼືວ່າເຈົ້າໜ້າທີ່ອຳນາດການປົກຄອງກໍບໍ່ໄດ້ເຊື່ອ 100% ແຕ່ວ່າເມຍເປັນເມຍແທ້ໆ ຢູ່ນຳກັນ ຮ່ວມຊີວິດຢູ່ນຳດຽວ ອາດຈະຊິຮູ້ເຈີ ຫຼືວ່າຜົວນີ້ຕັ້ງທີ່ເອົາເມຍແທ້ໆ ອາດຈະລາວຊິຮູ້. ຈັ່ງຊັ້ນ ຂ້າພະເຈົ້ານີ້ຂໍຢັ້ງຢືນຢູ່ບໍ່ວ່າ ຕາມເຫດການທີ່ເກີດຂຶ້ນຂອງພວກນີ້ ໄລຍະນັ້ນ ມື້ວັນທີ 25 ເດືອນ 11 ເດືອນ 10 ປີ 2017 ລາວໄດ້ໄປຊອກວຽກຫາກິນຢູ່ວຽງຈັນ. ຈັ່ງຊັ້ນ ຢູ່ວຽງຈັນຫັ້ນບໍ່ມີວຽກເຮັດ ລາວກໍໄດ້ກັບຄືນມາ ໃນມື້ວັນທີ 25 ລາວກໍໄດ້ຫິວເຂົ້າ ບໍ່ໄດ້ກິນເຂົ້າ ມາຊື້ເຂົ້າຈີ່ ເຂົ້າຈີ່ຫັ້ນ ເງິນຫັ້ນບໍ່ມີແລ້ວ ມີແຕ່ເງິນຄ່າລົດກັບ 20,000 ກີບ. ລາວໄດ້ເອົາເງິນ 20,000 ກີບຫັ້ນໄປຊື້ເຂົ້າຈີ່ ເອົາ 5,000 ກີບ ຊື້ໄດ້ເຂົ້າຈີ່ໜ່ວຍໜຶ່ງ ກິນນຳດຽວ ກິນນຳທາງຫັ້ນ. ແຕ່ວ່າລົດແລ່ນມາແລ້ວ ລາວກໍບໍ່ທັນກິນ ລາວກໍຟ້າວເຫັນລົດແລ່ນມາແລ້ວ ລາວກໍວ່າເຫັນປ້າຍແມ່ນແລ່ນໄປຫາໂນນໄຮ. ຈັ່ງຊັ້ນນີ້ ລາວກໍໄດ້ຂຶ້ນລົດທັນທີມາ ມາແລ້ວເຂົ້າຈີ່ກໍບໍ່ທັນກິນ ຍັດໃສ່ກະເປົາ ມາຈົນຮອດເຮືອນ ຈົນຮອດ 6 ໂມງ. ຫຼັງຈາກນັ້ນຮອດ 6 ໂມງແລ້ວ ລາວມາຮອດ ເດັກນ້ອຍກໍແລ່ນມາຫາ ເພາະວ່າຊິຊື້ໄດ້ຫຍັງ ຊື້ໄດ້ອັນໃດ. ລາວກໍວ່າ ໂອ້ ລູກເອີຍ ພໍ່ເງິນເບິດແລ້ວ ຊື້ຫຍັງບໍ່ໄດ້ ມີແຕ່ຊື້ໄດ້ເຂົ້າຈີ່ໜ່ວຍໜຶ່ງໃຫ້ພໍ່ກິນ ແຕ່ວ່າພໍ່ມາດົນແລ້ວ ຢ້ານເຂົ້າຈີ່ເນົ່າແລ້ວ ບູດແລ້ວ ຊັ້ນນະເນາະ. ລະຈັ່ງຊັ້ນນີ້ ຢ້ານກິນເຈັບທ້ອງ ຊັ້ນນະ. ລະລູກສາວຫັ້ນຈັບໄດ້ ລູກສາວກົກຫັ້ນຈັບໄດ້ ເອົາມາໃຫ້ແມ່ເບິ່ງ ແມ່ເບິ່ງ ແມ່ດົມເບິ່ງ ຄືວ່າບໍ່ຂິວຫຍັງ ຍັງບໍ່ບູດ. ລາວຈຶ່ງມາປານ ຖືວ່າແມ່ເປັນຜູ້ປານ ສອງເຄິ່ງ ເຄິ່ງເຂົ້າຈີ່ຫັ້ນແຫຼະ ແມ່ນເອົາໃຫ້ຜູ້ໃຫຍ່ຜູ້ລູກກົກ ສອງເຄິ່ງ ທັງສອງເບື້ອງຫັ້ນແຫຼະ ແມ່ນເອົາໃຫ້ສອງຄົນຜູ້ນ້ອຍຫັ້ນ ຜູ້ກາງກັບຜູ້ນ້ອຍ. ຈັ່ງຊັ້ນມາກິນເຂົ້າຈີ່ແລ້ວ ກິນແລ້ວ ພໍດີແຕ່ເຂົ້າກິນ ແຕ່ເຂົ້າກິນແລ້ວ ຮູ້ສຶກວ່າລູກກົກມັນເຈັບທ້ອງ ກິນເຂົ້າບໍ່ໄດ້ລະ ກິນສອງສາມມື້ລະຢ່າເຊົາ. ຍັງຜູ້ກາງ ເພາະວ່າເຈັບທ້ອງອີກ ແຕ່ວ່າຜູ້ນ້ອຍຫັ້ນຍັງບໍ່ໄດ້ ຄືວ່າຊິເຈັບ ຍັງຜູ້ນ້ອຍຫັ້ນ ແຕ່ວ່າລາວໄດ້ກິນໄດ້ນ້ອຍ ວ່າຊິ ຈັ່ງຊັ້ນນະ ພໍ່ແມ່ກັບລູກຫັ້ນພາກັນກິນເຂົ້າ ກິນແລ້ວ ຖືວ່າພໍ່ແມ່ສອງລູກກັບລູກເພີ້ນີ້ ໄດ້ໄປອາບນ້ຳ ພໍດີເອົາຄູຫັ້ນໄປຕັກນ້ຳຢູ່ນ້ຳຊາມາຊິອາບ ໄດ້ແຕ່ຄູ່ດຽວ ແຕ່ວ່າລືມສະບູ ລືມເຟັດ ອາບນ້ຳ. ຈັ່ງຊັ້ນຜົວຫັ້ນກັບ ຜົວກໍວ່າໃຫ້ເມຍໄປເອົາສະບູມາອາບນ້ຳ ຫຼັງຈາກແລ່ນມາຮອດເຮືອນແລ້ວ ເດັກນ້ອຍສາມຄົນຫັ້ນກໍນອນຢູ່ຫັ້ນກັບທີ່ເລີຍ. ລາວໄດ້ຍິນແຕ່ຜູ້ທີສາມ ລູກນ້ອຍວ່າ ໂອ້ ອີແມ່ເອີຍ ຊິຕາຍແລ້ວຊັ້ນນະ ຊິເຮັດແນວໃດຊັ້ນນະ ລະເອີ້ນຜົວເອີ້ນພໍ່ມັນມາ ມາແລ້ວບາດນີ້ມາເບິ່ງ ຢ້ານມັນບາດໝູບໍ່ ຫຼືວ່າເປັນອັນໃດບໍ່ຫັ້ນນະເນາະ ແລ້ວໄປ ລົກຍັກ ລົກຍັກຂາມາ ເຮັດຮີດຄອງເຊີກັບບໍ່ລຸກ. ຈັ່ງຊັ້ນພວກກໍນ້ອຍໃຈເນາະ ໂອ້ ດຽວນີ້ຕິດຕາມແລ້ວ ໂທຫາພີ່ນ້ອງນອນຢູ່ໃນ